ທ່ານຜູ້ຊົມ, ສຳລັບເວທີວິທະຍາສາດລະດັບຊາດປະຈຳປີ 2025 ໄດ້ສ້າງໂອກາດໃຫ້ກັບນັກຄົ້ນຄວ້າ ໄດ້ເຜີຍແຜ່ຜົນງານຄົ້ນຄວ້າ, ໂຄສະນາຜົນງານ ແລະ ແລກປ່ຽນປະສົບການເຊິ່ງກັນແລະກັນ. ໃນວັນທີ 6 ພະຈິກ 2025 ທີ່ສະໂມສອນໃຫຍ່ຄະນະເສດຖະສາດ ແລະ ບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ ໄດ້ຈັດກອງປະຊຸມວິທະຍາສາດລະດັບຊາດຄັ້ງທີ 12 ໃນຫົວຂໍ້ ວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອການພັດທະນາແບບຍືນຍົງ. ພາຍໃຕ້ການເປັນປະທານຂອງຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີພາກສ່ວນກ່ຽວຂ້ອງເຂົ້າຮ່ວມ. ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ໄດ້ກ່າວວ່າ ກອງປະຊຸມວິທະຍາສາດລະດັບຊາດຄັ້ງທີ 12 ນີ້ ເປັນເວທີວິທະຍາສາດລະດັບຊາດປະຈຳປີ 2025 ທີ່ໄດ້ສ້າງໂອກາດໃຫ້ຄູ, ອາຈານ, ນັກຄົ້ນຄວ້າວິທະຍາສາດ, ນັກສຶກສາຂອງມະຫາວິທະຍາໄລແຫ່ງຊາດ ແລະ ນັກວິທະຍາສາດຈາກພາກສ່ວນທີ່ກ່ຽວຂ້ອງໃນທົ່ວປະເທດ ໄດ້ມີໂອກາດມາເຜີຍແຜ່ຜົນການຄົ້ນຄວ້າ, ໂຄສະນາຜົນງານ ແລະ ແລກປ່ຽນປະສົບການເຊິ່ງກັນແລະກັນ. ໃນໄລຍະຜ່ານມາ, ມະຫາວິທະຍາໄລແຫ່ງຊາດກໍສາມາດຍາດໄດ້ຜົນສຳເລັດໃນຫຼາຍດ້ານ, ທັງໃນເວທີລະດັບຊາດ ແລະ ສາກົນ, ໂດຍສະເພາະໄດ້ຮ່ວມມື ແລະ ໄດ້ຫຼາຍແຫຼ່ງທຶນໃນການຄົ້ນຄວ້າ, ໄດ້ສົ່ງບົດຄົ້ນຄວ້າລົງວາລະສານລະດັບສາກົນເປັນຈຳນວນຫຼວງຫຼາຍ, ໄດ້ຈັດກອງປະຊຸມລະດັບຊາດ ແລະ ລະດັບສາກົນໄດ້ຫຼາຍຄັ້ງ. ພິເສດ, ມະຫາວິທະຍາໄລແຫ່ງຊາດໄດ້ລົງນາມຮ່ວມມືສາມຝ່າຍ ລະຫວ່າງມະຫາວິທະຍາໄລແຫ່ງຊາດກັບສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ແລະ ສະຖາບັນການເມືອງການປົກຄອງແຫ່ງຊາດ. ທັງນີ້ກໍເພື່ອແນໃສ່ໃນການຮ່ວມມືກັນດ້ານການຄົ້ນຄວ້າວິທະຍາສາດ ແລະ ການພັດທະນາຊັບພະຍາກອນມະນຸດ ເພື່ອຊອກຫາທ່າແຮງບົ່ມຊ້ອນໃນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ການຄົ້ນຄວ້າວິທະຍາສາດ ແລະ ການພັດທະນາເປັນຮາກຖານສຳຄັນໃນການສ້າງສັງຄົມທີ່ທັນສະໄໝ, ຢັ້ງຢືນ ແລະ ເທົ່າທຽມກັນ. ມັນຄືກຸນແຈສຳຄັນທີ່ໄຂທາງອອກໃຫ້ກັບບັນຫາສຳຄັນຕ່າງໆ ອັນຮີບດ່ວນທີ່ສຸດຂອງຊາດ ແລະ ເປັນການປູທາງໄປສູ່ຄວາມຈະເລີນກ້າວໜ້າ ແລະ ສູ່ຄຸນນະພາບຊີວິດທີ່ດີຂຶ້ນຂອງປະຊາຊົນທຸກຄົນ ແລະ ມີຄວາມຈຳເປັນຢ່າງຍິ່ງສຳລັບມະຫາວິທະຍາໄລແຫ່ງຊາດ ຕ້ອງໃຫ້ມີຈຸດສຸມໃນການສ້າງຄະນະວິຊາ ແລະ ສະຖາບັນ, ປັບປຸງວຽກບໍລິຫານໃຫ້ມີປະສິດທິພາບ, ປະສິດທິຜົນ, ຕ້ອງສຸມໃສ່ພັດທະນາຊັບພະຍາກອນມະນຸດ, ສ້າງຄວາມເປັນເລີດທາງດ້ານການຄົ້ນຄວ້າວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ສ້າງນັກຄົ້ນຄວ້າໃຫ້ມີຄວາມຫ້າວຫັນ, ມີຈັນຍາບັນ, ຈັນຍາທຳສູງ, ມີຫົວຄິດປະດິດສ້າງ, ມີຄວາມກ້າຫານ ເພື່ອພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ທີ່ເປັນມິດຕໍ່ສິ່ງແວດລ້ອມ ແລະ ໃຫ້ມີປະໂຫຍດສູງສຸດແກ່ທຸກຝ່າຍ. ຮອງສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ ໃຫ້ຮູ້ວ່າ ໃນປີຜ່ານມາ ທົ່ວມະຫາວິທະຍາໄລແຫ່ງຊາດ ຍື່ນຂໍທຶນເພື່ອຄົ້ນຄວ້າຈຳນວນ 114 ໂຄງການ, ໃນນີ້ໄດ້ຮັບທຶນ ແລະ ຄົ້ນຄວ້າສຳເລັດຢ່າງສົມບູນແລ້ວ 64 ໂຄງການ ແລະ ເຜີຍແຜ່ຜົນງານການຄົ້ນຄວ້າວິທະຍາສາດເຫຼົ່ານັ້ນ. ນັກຄົ້ນຄວ້າຈາກມະຫາວິທະຍາໄລແຫ່ງຊາດ ສາມາດຍາດໄດ້ລາງວັນນັກຄົ້ນຄວ້າດີເດັ່ນປະຈຳປີ 2025 ຈຳນວນ 20 ທ່ານ. ພ້ອມນີ້ຍັງຈະສືບຕໍ່ຄົ້ນຄວ້າ ແລະ ເຜີຍແຜ່ການຄົ້ນຄວ້າຕາມວິໄສທັດ ເພື່ອສ້າງໃຫ້ມະຫາວິທະຍາໄລແຫ່ງຊາດ ກາຍເປັນສູນກາງການສຶກສາ ແລະ ການຄົ້ນຄວ້າວິທະຍາສາດທີ່ມີຄຸນນະພາບ, ໄດ້ມາດຕະຖານພາກພື້ນ ແລະ ສາກົນ. ນອກຈາກນຳສະເໜີ ແລະ ແລກປ່ຽນບົດຮຽນກ່ຽວກັບການຄົ້ນຄວ້າວິທະຍາສາດແລ້ວ, ຍັງມີການວາງສະແດງຜົນງານຄົ້ນຄວ້າວິທະຍາສາດປະຈຳປີ 2025 ເພື່ອສະເຫຼີມສະຫຼອງວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 29 ປີຕື່ມອີກ.